ສູນວັດທະນະທຳຈີນປະຈຳລາວໄດ້ຈັດກິດຈະກຳຊາສູ່ຄວາມປອງດອງ ແລະ ໂຄສະນາວັດທະນະທຳ ແລະ ທ່ອງທ່ຽວກວາງຊີ, ເຊິ່ງກິດຈະກຳດັ່ງກ່າວໄດ້ຈັດຂຶ້ນໃນລະຫວ່າງວັນທີ 16 ຫາ 17 ພຶດສະພາທີ່ຜ່ານມາ. ທ່ານນາງ ຫຼີ ຈີຜິງ ຫົວໜ້າສູນວັດທະນະທຳຈີນປະຈຳລາວໄດ້ກ່າວວ່າ, ປະເທດຈີນແມ່ນບ້ານເກີດຂອງຊາ, ເປັນເວລານັບພັນປີ, ຊາໄດ້ກ້າວຂ້າມຂອບເຂດຂອງການເປັນເຄື່ອງກິນດື່ມ ແລະ ໄດ້ກາຍເປັນສັນຍະລັກແຫ່ງການດຳລົງຊີວິດ ແລະ ວັດທະນະທຳທີ່ເປັນເອກະລັກ. ນັບແຕ່ປີ 2023 ໃນຊ່ວງວັນຊາສາກົນ ກໍຄືເດືອນພຶດສະພາຂອງທຸກໆປີ, ກະຊວງວັດທະນະທຳ ແລະ ທ່ອງທ່ຽວແຫ່ງສາທາລະນະລັດປະຊາຊົນຈີນ ຈະສົ່ງເສີມການຈັດກິດຈະກຳຊາສູ່ຄວາມປອງດອງຂຶ້ນຢູ່ທົ່ວໂລກ. ສະເພາະສູນວັດທະນະທຳຈີນປະຈຳລາວ ກໍໄດ້ຈັດກິດຈະກຳດັ່ງກ່າວເປັນເວລາ 3 ປີຜ່ານມາ, ເຊິ່ງກິດຈະກຳໃນຄັ້ງນີ້ຈະກາຍເປັນຂົວຕໍ່ມິດຕະພາບ ເພື່ອເສີມຂະຫຍາຍຄວາມເຂົ້າໃຈລະຫວ່າງປະຊາຊົນລາວ-ຈີນ ແລະ ກາຍເປັນສັກຂີພິຍານປະຫວັດສາດແຫ່ງການແລກປ່ຽນ ແລະ ການຮຽນຮູ້ເຊິ່ງກັນແລະກັນຂອງອາລິຍະທຳລະຫວ່າງສອງປະເທດ ແລະ ການສ້າງຄູ່ຮ່ວມຊະຕາກຳລາວ-ຈີນ. ທ່ານ ລຽງ ຕ້າຈົງ ທີ່ປຶກສາເອກອັກຄະລັດຖະທູດສາທາລະນະລັດປະຊາຊົນຈີນປະຈຳລາວໄດ້ກ່າວວ່າ, ກວາງຊີ ແລະ ປະເທດລາວໃກ້ຊິດກັນທາງດ້ານພູມສາດ ແລະ ມີວັດທະນະທຳທີ່ຄ້າຍຄືກັນ, ມີໄມຕີຈິດມິດຕະພາບທີ່ເລິກເຊິ່ງ, ເຊິ່ງມີບົດບາດພິເສດໃນການຮ່ວມມືຢ່າງເປັນມິດລະຫວ່າງຈີນ-ລາວ, ລາວ-ຈີນ ໃນມໍ່ໆນີ້, ພາຍໃຕ້ການຊີ້ນຳທີ່ເຫັນດີເຫັນພ້ອມກັນດ້ານຍຸດທະສາດຂອງການນຳຂັ້ນສູງຂອງສອງພັກສອງລັດ. ກວາງຊີໄດ້ມີບົດບາດໃນການເປັນປະຕູເປີດກວ້າງການຮ່ວມມືລະຫວ່າງຈີນ-ອາຊຽນ, ສືບຕໍ່ລົງເລິກການຮ່ວມມືແລກປ່ຽນຂົງເຂດຕ່າງໆກັບປະເທດລາວ, ເຊິ່ງໄດ້ບັນລຸຜົນສຳເລັດອັນຍິ່ງໃຫຍ່. ສະຖານທູດສາທາລະນະລັດປະຊາຊົນຈີນປະຈຳລາວ ຈະສືບຕໍ່ສະໜັບສະໜູນການຮ່ວມມືແລກປ່ຽນລະຫວ່າງກວາງຊີ ແລະ ປະເທດລາວ ໃຫ້ເຂົ້າສູ່ລວງເລິກ. ຫວັງຢ່າງຍິ່ງວ່າຜ່ານກິດຈະກຳໃນຄັ້ງນີ້, ກວາງຊີ ແລະ ປະເທດລາວຈະສາມາດສືບຕໍ່ເປັນກຳລັງສຳຄັນ ເພື່ອປະກອບສ່ວນເຂົ້າໃນການປະຕິບັດຕົວຈິງ ແລະ ລົງເລິກການສ້າງຄູ່ຮ່ວມຊະຕາກຳຈີນ-ລາວ, ລາວ-ຈີນຢ່າງບໍ່ຢຸດຢັ້ງ. ເຊິ່ງກິດຈະກຳດັ່ງກ່າວໄດ້ສ້າງຄວາມສົນໃຈ ແລະ ຄວາມຕື່ນເຕັ້ນ, ໂດຍສະເພາະການສາທິດການສະແດງສິລະປະຊາລິ້ວປາວ ແລະ ຊາດອກມະລິທີ່ມີຊື່ສຽງຂອງຈີນ, ການໂຄສະນາວັດທະນະທຳ ແລະ ການທ່ອງທ່ຽວກວາງຊີ, ການສະແດງສິລະປະກວາງຊີທີ່ໜ້າປະທັບໃຈ. ນອກຈາກນີ້ຍັງມີການວາງສະແດງມໍລະດົກວັດທະນະທຳນາມມະທຳກວາງຊີ ແລະ ນິທັດສະການຮູບພາບການທ່ອງທ່ຽວກວາງຊີ.